Ô, lawv hu tuaj es. Yuav tsum muab download cia es muab xam nyas tua kom tas. Tag kis tseem zoo no thiab ces tag li lauj. Xiam thaj. Tshwm hauv Facebook. Hawm tso mas, tsis tau hawm. Pem koj tsis laib los koj txhav luaj. Txoj no txoj sub thaib na. ນັກກິລາທີມເຕະຜູ້ທີ່ຈະມ່ວນຊື່ນໃນມື້ນີ້ເດີ. ພວກເຮົາມີສາມຊະນິດກິລາ ຄື ການເຕະ ການຕອກ ແລະກໍການໂສ້ງ. ໃນມື້ນີ້ເຮົາໄດ້ແຂ່ງຂັນສອງມື້ຕິດໆ ກໍສ້າງຄວາມມ່ວນຊື່ນ ແລະກໍເບີກບານມ່ວນຊື່ນໃຫ້ພີ່ນ້ອງບ້ານເຮົາຢ່າງສວຍງາມ ແບບບໍ່ມີບັນຫາທຸກຢ່າງເລີຍ. ແລະນີ້ທີ່ໜຶ່ງໄດ້ແກ່ ເອົາທີສາມກ່ອນແມ່ ໃຫ້ຈຸດທີ່ເປະເດີ. ຕໍ່ໄປເນາະ ທີສາມໄດ້ແກ່ ຂໍຮຽນເຊີນອັນ ດຣ. ທີ່ຊື່ເນາະ ມາມອບລາງວັນໃຫ້ເນາະ. ທີມມາຈາກບ້ານຍວນເນາະ ຊື່ DAC ເຂົ້າມາຕ້ອນຮັບເວທີເນາະ. DAC ຫົວໜ້າທີມເນາະ ຫົວໜ້າທີມຂອງ ຕົບມືເດີ. DAC ທີສາມ ຂຶ້ນມາໜ້າທີສອງ ບ້ານນາຫອຍ A ນາຫອຍ ໃຫ້ຫົວໜ້າທີມເຂົ້າມາໃນໜ້າເວທີນີ້ເລີຍ. ຜູ້ທີໜຶ່ງໄດ້ແກ່ ບ້ານສັນຜູ້ຊາຍ ແຂວງໄຊສົມບູນ. ດຽວນີ້ມາຄົບແລ້ວເນາະ ມາຄົບທັງສາມທ່ານແລ້ວ. ເນາະ ຂໍເຊີນທ່ານປະທານ ເຈົ້າພາບເນາະ ຄືທ່ານ ໝໍ ລີຈື ເປັນຫົວໜ້າສາທາເມືອງເນາະ ຂຶ້ນເວທີມອບລາງວັນໃຫ້ນັກກິລາທັງສາມທ່ານເນາະ. ຂໍເຊີນເນາະ ທ່ານ ໝໍ ລີຈື ດຣ. ລີຈືເນາະ. ເອົາ ຕົບມືເດີ ຕົບມືຕະຫຼອດ ຕົບມືຕະຫຼອດ ຕະຫຼອດ ຕະຫຼອດເລີຍ ຕົບມືຕະຫຼອດເລີຍ. ຜູ້ທີສາມ DAC ຈາກບ້ານຍວນເດີ ໄດ້ທີສາມ. ອງ ໜ້າຫອຍເອ ຕົບມືຕະຫຼອດ. ຖ່າຍພາບນິ້ງຈັ່ງໄດ້ພາບດົນເດີ ໃສ່ວິດີໂອຈັ່ງໄດ້ຫາຍໄປແລ້ວ. ຂໍຕໍ່ໄປເລີຍ ຜູ້ທີໜຶ່ງ ບ້ານສາງພູໄຊ ແຂວງໄຊສົມບູນ. ຕົບມືແຮງ. ບ້ານສາງພູໄຊ ແຂວງໄຊ ບ້ານສາງພູໄຊເດີ ຢູ່ໄກທີ່ສຸດມາເລີຍ ລອງເຊີນມາຢ່າງມະຫາສານເລີຍ. ເບຍກໍຍັງຢູ່ນີ້ ເຈົ້າໜ້າທີ່ຍົກໃຫ້. ຂໍບໍ່ເສຍເວລາເລີຍ ຢືນຢູ່ຫັ້ນເລີຍ ຢືນຢູ່ນີ້ເລີຍ ມາເລີຍ. ຂໍ ອັນນ່າ ຕ້ອນຮັບສາມທ່ານນີ້ ແລ້ວຂໍເຊີນ ອັນນ່າ ນາງໄມຊົມບື ແລ້ວກໍນາງມາລີ ຢ່າງ ແລ້ວກໍນາງຍົງຊົງ ພ້ອມດ້ວຍ ພ້ອມອີກ ນາງປ້າເຊຍລີ ພ້ອມລາງວັນຮອບພິເສດໃຫ້ສາມສີ່ທ່ານນີ້ກ່ອນ. ໃຈເຢັນໆເດີ ຜູ້ອື່ນນະ ໃຈເຢັນໆເດີ. ບໍ່ໄປ ບໍ່ດີ ບໍ່ດີ ໃຈເຢັນໆກ່ອນ. ພິເສດ ພິເສດກ່ອນ. ຈັດລຳໂພງເລີຍ. ພິເສດໃຫ້ເດີ. ພິເສດກ່ອນ. ນັ້ນລະ ນັ້ນແຫຼະ. ດຽວຂໍຕົບມືອີກຄັ້ງໜຶ່ງ. ຜູ້ໃດຢ່າມາບານຫຼາຍ ທາງຫຼັງບໍ່ເຫັນເດີ. ໄປຫູໄປຕາຊື້ມາ ແມ່ນໄດ້ຈ້າເລີຍເນາະ ຈະໄປຫູໄປຕາ. ແລ້ວກໍຄະນະບ້ານ ຫຼືວ່າຜູ້ອາວຸໂສເບິດທຸກຄົນ ທີ່ມາໃກ້ຫຼືໄກເບິດທຸກຄົນເດີ ຂໍ້ທີສອງ. ຂໍ້ທີສາມນີ້ ເຂົາຈະມີການຟ້ອນ ເອົາເດັກນ້ອຍຜູ້ສະຫຼາດເຮົາເດີ ມາຟ້ອນໃຫ້ພວກເຖົ້າແກ່ເຮົາໄດ້ເບິ່ງບາດໜຶ່ງກ່ອນເດີ ແລ້ວຕໍ່ຈາກນັ້ນມັນຈະມີຟ້ອນລູກສາວເບິດທຸກຄົນນະ ມັນຈະມີການຟ້ອນຮີດຄອງຕາມຮີດຄອງປະເພນີໃຫ້ພວກເຮົາເບິ່ງ ແລ້ວກໍຕໍ່ໄປຫັ້ນນະ ກໍຈະມີການຟ້ອນລຳວົງຕາມນັກທີ່ເຂົາຝຶກໄດ້ ຈະມາສະແດງຢູ່ໃນເວທີນີ້ ຟ້ອນໃຫ້ທຸກຄົນໄດ້ເບິ່ງ. ແລ້ວຕໍ່ໄປແລ້ວກໍຈະມີມ່ວນຊື່ນໄປ ຈະເຊີນຊວນຕາມແຕ່ລະຂັ້ນຕອນໄປເດີ ແຕ່ອັນນີ້ຈະໃຊ້ເວລາໜ້ອຍໜຶ່ງ. ທ່ານທີ່ອຸປະຖານພວກເຮົາກໍຄືທ່ານ ຫວາມົງຊົງເນາະ ຫົວໜ້າໂບດບ້ານງອຍ ສະໜອງເບຍລຳໜຶ່ງ. ອັນທີສອງມາ ໃນນາມຄະນະບ້ານຢູ່ບ້ານສາມພູໄຊ ບ້ານແຂນໄຊສົມບູນ ເບຍລຳໜຶ່ງອີກ.